ສະບາຍດີພີ່ນ້ອງປ້ອງປາຍ ເບິດສູ່ຜູ້ສູ່ຄົນເນາະ ຜູ້ຢູ່ໄກຢູ່ໄກ ພີ່ປ້ານ້າອາ ລູກໃພ້ນ້ອງເຂີຍ. ໂອ້ ມີຮອດລູກໃພ້ບັດນີ້. ມາເດີ ກິນເຂົ້າເດີ ກິນເຂົ້າທ່ຽງເນາະ ກິນເຂົ້າທ່ຽງຕຳບັກຫຸ່ງ. ໜໍ່ໄມ້ໄລ່ ຜັກ ຖົ່ວພູ ປີ້ງໄກ່ເນາະ. ມາ ມາ ແຊບໆນຳກັນ ກິນອ່າງພີ່ອ່າງນ້ອງ ຍົ່ວໆ. ແຈ່ວກະປິ. ມັກຫຼິ້ນໄມ້ແຕ່ EP ແລ້ວກິນບໍ່ໝົດ. ສ່ວນຕົວມັກອັນຕົວດິບ ແຊບກວ່ານະ ມັນຈະກອບນະ ບໍ່ຂົມປານໃດ. ເວລາເຜົາມັນກໍອີກລົດຊາດໜຶ່ງ ກໍແຊບຄືກັນນະ. ຢ່າເວົ້າຢ່າວ່າກັນເດີພີ່ນ້ອງເດີ ອັນຢູ່ອັນກິນ ຂອງມັກຂອງກິນ ມັກບໍ່ຄືກັນເນາະພີ່ນ້ອງເນາະ. ໃຜມັກແນວໃດກໍກິນແນວນັ້ນເນາະ. ນຸ້ມເນາະ ໜໍ່ໄມ້ນຸ້ມ. ປາກະຕົ້ມ ຫອມໆ. ໜໍ່ໄມ້ນຸ້ມໆເນາະ ຫອມ. ຍັງສົດເດ້ພີ່ນ້ອງ ຍັງສົດໆເນາະ. ຫອມເນາະ ຂົມອ່ອນໆ. ອັນນີ້ດິ ລະບຽບຈັກໜ້ອຍ ຢ່າຊິ ບໍ່ແມ່ນມາຈາກນັ້ນກໍໄດ້ລະ ເຂົ້າລະ. ແກ່ແທ້ບາດນີ້. ເອົາທັງຄຸ ເອົາທັງເຫງົາທັງຮາກມາໃຫ້ກິນ. ຫອມ ພີ່ນ້ອງເອີຍ. ໜໍ່ໄມ້ໄລ່ ຫາກະຕົ້ມໃໝ່ໆ ກິນບາດໃດຫອມບາດນັ້ນ. ແຊບ. ອັນນີ້ກໍເຮັດຄືບໍ່ເຄີຍເປັນໝາກເລີຍ. ຈ້ຳນ້ຳປາແດກ. ຢາກໄປຫາເດ້ເນາະ. ຕຳບັກຫຸ່ງເນາະ ນ້ຳຕຳບັກຫຸ່ງ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ຂໍຈົບພຽງເທົ່ານີ້ເນາະ ເພາະວ່າກິນອີ່ມແລ້ວ. ໃຫ້ທຸກຄົນໂຊກດີເນາະ ຈົບໄປດ້ວຍຄລິບນີ້ເນາະ. ບາຍບາຍ. ຄຳສຸດທ້າຍ.